ກິນເຂົ້າປຸ້ນຍົ່ວໆຈ້າ. ອັນນີ້ເສັ້ນເຂົ້າປຸ້ນແຫ້ງເນາະ, ເສັ້ນເຂົ້າປຸ້ນແຫ້ງເຮົາມາລວກແລ້ວກໍມາເຮັດກິນ. ເສັ້ນເຂົ້າປຸ້ນແຫ້ງ. ຖ້ວຍບັກໃຫຍ່ ຊິເບິດແລ້ວ ກິນຜູ້ດຽວ. ກ່ອນນອນ ຈັດຊານາງຟ້າໃສ່ ກິນຫຼາຍຂະໜາດນີ້ ຈັດຊານາງຟ້າໃສ່ຕົວຊ່ວຍລົດໄຂມັນ ຄຸມນ້ຳໜັກ ແລ້ວກະລົດໄຂມັນໃຫ້ກັບເຮົາເນາະ ກິນໄດ້ແບບບໍ່ອັ້ນ.